ບໍ່ວ່າທ່ານຈະຮັບຟັງຢູ່ໃສ, ບໍ່ວ່າທ່ານຈະຮູ້ສຶກແນວໃດ, ຂໍຕ້ອນຮັບທ່ານເຂົ້າສູ່ສະຖານທີ່ອັນແສນອົບອຸ່ນ, ບ່ອນທີ່ເຮົາຈະຮັກສາໃຈຂອງເຮົາໄປນຳກັນ. ສະບາຍດີຜູ້ຟັງທີ່ໜ້າຮັກທຸກຄົນ, ຍິນດີຕ້ອນຮັບກັບມາພົບກັນອີກຄັ້ງໃນ ຮິວໃຈ ພອດແຄສ. ມື້ນີ້ເປັນວັນສຸກທຳອິດຂອງປີ 2026, ຜ່ານວັນປີໃໝ່ສາກົນມາໄດ້ພຽງມື້ດຽວເທົ່ານັ້ນ. ຫຼາຍຄົນອາດຈະຍັງຮູ້ສຶກອີ່ມເອີບກັບການສະຫຼອງ, ແຕ່ບາງຄົນອາດຈະເລີ່ມຮູ້ສຶກກົດດັນເລິກໆກັບເປົ້າໝາຍອັນຍິ່ງໃຫຍ່ທີ່ຕັ້ງໄວ້ຕະຫຼອດປີນີ້, ຈົນບາງເທື່ອເຮົາກໍເຜີແບກໂລກທັງໃບໄວ້ໂດຍບໍ່ຮູ້ໂຕ. ເພື່ອໃຫ້ການເລີ່ມຕົ້ນປີໃໝ່ນີ້ເບົາສະບາຍຂຶ້ນ, ມື້ນີ້ເຮົາຈະມາເວົ້າກັນໃນຫົວຂໍ້ ການປ່ອຍວາງຈາກສິ່ງທີ່ຄວບຄຸມບໍ່ໄດ້. ເຄີຍບໍ່ທີ່ເຮົານອນບໍ່ຫຼັບເພາະກັງວົນກັບສິ່ງທີ່ຍັງບໍ່ເກີດຂຶ້ນ? ເຮົາພະຍາຍາມຈະຈັດການທຸກຢ່າງໃຫ້ໄດ້ດັ່ງໃຈ, ບໍ່ວ່າຈະເປັນຄວາມຄິດຂອງຄົນອື່ນ, ສະພາບດິນຟ້າອາກາດ ຫຼື ແມ້ແຕ່ອະນາຄົດທີ່ຍັງມາບໍ່ທັນ. ມັນເປັນເລື່ອງທຳມະດາຂອງມະນຸດເຮົາທີ່ຢາກໃຫ້ທຸກຢ່າງສົມບູນແບບ, ແຕ່ການທີ່ເຮົາພະຍາຍາມຄວບຄຸມທຸກຢ່າງນັ້ນ, ມັນເຮັດໃຫ້ໃຈຂອງເຮົາເມື່ອຍເຫຼືອເກີນ. ຢາກໃຫ້ລອງຈິນຕະນາການເບິ່ງວ່າ ຊີວິດຂອງເຮົາກໍປຽບສະເໝືອນການພາຍເຮືອອອກໄປກາງທະເລ. ເຮົາສາມາດກຽມເຮືອໃຫ້ແຂງແກ່ງ, ກຽມສະບຽງ ແລະ ຝຶກຝົນການພາຍເຮືອໃຫ້ເກັ່ງໄດ້. ນັ້ນຄືສິ່ງທີ່ຢູ່ໃນມືຂອງເຮົາ. ແຕ່ເຮົາບໍ່ສາມາດສັ່ງໃຫ້ທະເລຢຸດມີຄື້ນ, ຫ້າມບໍ່ໃຫ້ລົມພາຍຸພັດ ຫຼື ສັ່ງໃຫ້ທ້ອງຟ້າແຈ້ງຕະຫຼອດເວລາໄດ້. ຖ້າເຮົາຢືນຮ້ອງໃສ່ພາຍຸຢາກໃຫ້ມັນຢຸດ, ເຮົາກໍມີແຕ່ຈະປຽກ ແລະ ໝົດແຮງໄປລ້າໆ. ແຕ່ຖ້າລອງມອງອີກມຸມໜຶ່ງ, ຄວາມສະຫງົບທີ່ແທ້ຈິງບໍ່ໄດ້ເກີດຈາກການທີ່ທະເລນັ້ນງຽບສະຫງົບ, ແຕ່ມັນເກີດຈາກໃຈຂອງເຮົາທີ່ຍອມຮັບວ່າຄື້ນລົມຄືທຳມະຊາດ. ເມື່ອເຮົາຢຸດພະຍາຍາມຄວບຄຸມທິດທາງລົມ ແລ້ວຫັນມາປັບໃບເຮືອຂອງເຮົາແທນ, ນັ້ນແຫຼະຄືຈຸດເລີ່ມຕົ້ນຂອງການຢຽວຢາທີ່ແທ້ຈິງ. ການປ່ອຍວາງບໍ່ແມ່ນການຍົກເລີກ ຫຼື ຍອມແພ້, ແຕ່ຄືການອະນຸຍາດໃຫ້ສິ່ງຕ່າງໆເປັນໄປໃນແບບທີ່ມັນຄວນຈະເປັນ, ໂດຍທີ່ໃຈເຮົາບໍ່ວຸ່ນວາຍ. ມື້ນີ້ລອງມອບຂອງຂວັນໃຫ້ຕົວເອງຈັກໜ່ອຍເນາະ. ລອງກຳມືໃຫ້ແໜ້ນໆ. ຮູ້ສຶກເຖິງຄວາມເກັງ, ຄວາມເຈັບປວດນັ້ນບໍ່? ນັ້ນຄືການທີ່ເຮົາຍຶດຕິດກັບສິ່ງທີ່ຄວບຄຸມບໍ່ໄດ້. ບາດນີ້ຄ່ອຍໆແບມືອອກ, ຫາຍໃຈເຂົ້າເລິກໆ ແລະ ຫາຍໃຈອອກຍາວໆ. ຮູ້ສຶກເບົາຂຶ້ນແມ່ນບໍ່? ໃນອາທິດທຳອິດຂອງປີນີ້, ໃຫ້ໂຟກັສພຽງແຕ່ສິ່ງທີ່ເຮົາເຮັດໄດ້ໃນມື້ນີ້, ຕອນນີ້. ສ່ວນອະນາຄົດ ແລະ ສິ່ງລອບຂ້າງ, ປ່ອຍໃຫ້ມັນຈັດສັນໂຕມັນເອງແດ່ກໍໄດ້. ສຸດທ້າຍນີ້, ໃຜມັກລາຍການດີໆແບບນີ້, ຂໍຊ່ວຍເຫຼືອພວກເຮົາໂດຍການກົດໄລ, ກົດແຊເພຈໃຫ້ເຮົາແດ່ເດີ້, ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຜົນງານດີໆແບບນີ້ຕໍ່ໄປ. ແລ້ວພົບກັນໃໝ່ໃນຕອນຕໍ່ໄປ, ພວກເຮົາຈະຮັກສາຫົວໃຈຂອງເຮົາໄປນຳກັນ.